າດນີ້ບໍ່ສຳບາຍ ເປັນແນວໃດຈັ່ງວ່າບໍ່ສຳບາຍລົງມາ? ບໍ່ສຳບາຍສອງມື້ ສອງມື້ລະ. ອໍ ກິນຢາ ຢາຊາລາ ຢາຊາລາໃຫ້ກິນສອງເມັດ ສາມເມັດນີ້ ຕອນແລງກໍກິນອີກ ບໍ່ສຳບາຍ ເຈັບຫົວນຳ ເຈັບຫົວ. ມັນປ່ຽນອາກາດໃຫ້ ດຽວຮ້ອນດຽວໜາວເນາະ. ປົກກະຕິຍາມນີ້ມັນຕ້ອງໄດ້ຕຸ້ມຜ້າຢູ່ ອັນນີ້ພັດຮ້ອນ. ເອີ ຕຸ້ມຜ້າຮ້ອນ ເປີດຜ້າອອກກໍໜາວຫັ້ນນະ. ພໍດີຢູ່ຍາກ ມັນມັດແລ້ວກໍໂຕ. ເອີ ອາບນ້ຳຢູ່ບໍ່? ອາບ ມື້ນີ້ບໍ່ໄດ້ອາບ ມື້ນີ້ມັນໜາວ. ຫື? ມັນໜາວ ບໍ່ໄດ້ອາບມື້ນີ້. ໂອ້ ບໍ່ສຳບາຍ ເປັນໄຂ້ ໄຂ້ຫວັດ ໄຂ້ນີ້ແຫຼະ. ຈັກມື້ໄຂ້ນະ? ສອງສາມມື້ແລ້ວ. ໄຂ້ຈັກມື້ແລ້ວ? ສອງສາມມື້ນະ. ເອີ ໄຂ້ ສູ້ໆ ດີເຊົາໄວໆ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາເຮືອນລຸງໝໍ ຢ້ຽມຢາມລຸງໝໍ ພີ່ນ້ອງເອີຍ ຫຼັງຈາກມາແຕ່ຫາສາວແຕງອ່ອນ ຮຽບຮ້ອຍກະໄດ້ເນາະ. ບົວລະພາລາວບໍ່ຫົດກໍຍັງຂຽວຕະຫຼອດ ຫອມຕ້ວນໆ ຄຸຍຕຳໝາກແຕງເດ້ເນາະ. ຮາຕະ ຍ່າງໄປຍ່າງມາລະມັດລະວັງໄດ໋ນີ້ ຢ້ານງູແບບມື້ນັ້ນ. ອ້າວ ສຳບາຍດີລຸງໝໍ. ສະບາຍດີ. ເປັນຈັ່ງໃດ ອອກມານອນນອກອີກແລ້ວບໍ່ດຽວນີ້? ນອນຫຼິ້ນກາງເວັນນະ ນອນຫຼິ້ນ. ໂອ້ ອອກມານອນຫຼິ້ນກາງເວັນຊື່ໆ. ກາງຄືນລະພັກເອົາໄມ້ ລົມພັດ ນອນໃນ ລົມບໍ່ມີ. ພັດແຕ່ສຽງ ອັດໄວ້ນີ້ປະຕູ ດັງແອນໆ ຢາກໄລ່ເນາະ. ປ້າໂຕ ລືມເສື້ອມາໃຫ້ເຈົ້າ. ກໍມື້ບໍ່ລືມພຸ້ນແຫຼະ. ມັນບໍ່ລືມພຸ້ນເນາະ ເສື້ອເຈົ້ານຸ່ງເມືອມື້ນັ້ນ. ບໍ່ລືມແຫຼະ. ເປັນຈັ່ງໃດ? ນອນຜູ້ດຽວບໍ່ດຽວນີ້? ພີ່ລັນມານອນ. ພີ່ລັນມານອນນຳ. ຄ່ຳແລ້ວມັນມາ. ມື້ມັນມາ ມື້ມັນບໍ່ມາ. ເອີ ມື້ມັນມາ ມື້ມັນບໍ່ມາກໍບໍ່ມາ. ເຈົ້າບໍ່ໄດ້ໄປທາງໃດ? ຢູ່ ຢູ່ເຮືອນຕົວເອງ. ຢູ່ນີ້ ບໍ່ໄດ້ໄປໃສ ມື້ນັ້ນແຫຼະ ໄປວັດນັ້ນມານີ້. ໂອ້ ແຂວນຫຍັງແຖວນັ້ນ? ກະແຈ. ໂອ້ ບໍ່ໄດ້ປະກະແຈ. ແຈເຮືອນເຈົ້າລັອກເອງໄດ້ແລ້ວ? ລັອກເອງ ບໍ່ໃຫ້ໃຜລັອກບາດ. ກະແຈເອງ? ແຈເອງ ມືກໍຫາກັນນັ້ນ. ລັອກເອງ. ຢ້ານເຄື່ອງເສຍອີກບໍ່? ຢ້ານເຄື່ອງເສຍ ຫາກັນຈັບ. ຄືໄດ້ຂ່າວວ່າຫຼານເຈົ້າເວົ້າວ່າເຈົ້າໄຂ້ບໍ່? ໄຂ້. ໄຂ້. ວານນີ້ໄປສອງຄືນໄຂ້ ໄຂ້ ເປັນໄຂ້ ໄຂ້ນອນຕາກໝອກ ຕາກລົມນຳ ພາຍໃນໄຂ້ສອງມື້. ໄຂ້ແລ້ວເຂົາເອົາຢາມາໃຫ້ກິນ ອີນັ້ນເອົາຢາມາໃຫ້ກິນສອງເມັດ ສາມເມັດ ສີ່ເມັດນີ້ນະ ຢາຊາລານີ້ບໍ່ທັນໄດ້ກິນ. ມື້ແລງຈັ່ງຊິກິນອີກ ໄຂ້ຫວັດນະ ມັນກີກໆຢູ່ ໄຂ້ຫວັດ. ເຈັບຄໍ. ເຈັບຄໍ ຮ້ອນຄໍ ເປັນໄຂ້ ອ້າຍ ເປັນນອນ ນອນເວັນ ນອນມື້ນີ້ກໍນອນ ລຸກແລ້ວໄປຫັ້ນ ແລ້ວກໍຊິທົນ ໂອ້ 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 ໄປຫັ້ນ. ແລ້ວກໍຊິທົນບໍ່ ຮ້ອງເພິ່ນນະ? ເພິ່ນຮ້ອງແລ້ວ ເຂົາລະໄປ ໄປແລ້ວມາ. ເອີ ເຮັດໄດ້ສະຫວັດວ່າເພິ່ນກໍໂທຫາຂ້ອຍວ່າໃຫ້ມາຖ່າຍແດ່ ເພິ່ນວ່າ. ເພິ່ນເລີ່ມເຮັດແລ້ວ. ເພິ່ນເລີ່ມແລ້ວ. ຂາດເຫຼືອຫຍັງແດ່ດຽວນີ້? ຈັກແຫຼະ. ຫຼາຍອັນຢູ່ດອກເນາະ. ໂອ້ ເຄື່ອງມຸງກໍຍັງ ໄມ້ເພດານກໍຍັງເນາະ. ຄົບເບິດແລ້ວ ຍັງຫຼາຍ. ຫາກເຮັດປີທີສອງເດ້ດຽວນີ້ເນາະ. ເອີ ບໍ່ແລ້ວ ບໍ່ແລ້ວງ່າຍ ເປັນບໍ່ມີສັດທາຫຼາຍແດ່. ວ່າມັນນັ້ນ ບ້ານບໍ່ອັນຈະເລີນປານໃດເນາະ. ມັນບໍ່ຈະເລີນ ມັນຈະໄດ້ບາດ ໄດ້ໂຕມັນບໍ່ມີບາດ. ຢາກໄດ້ ລາວກໍຢາກສ້າງສາ ສ້າງເບິດບຸນ ພໍໄດ້ມີຊື່ມີສຽງໄວ້ ໃຫ້ຄົນເວົ້າເຖິງ. ແມ່ນແຫຼະເນາະ ພໍໄດ້ມີຊື່ມີສຽງ. ຜູ້ໃດມີຈິດໃຈໃສ່ສັດທາກະ ຜູ້ໂປໂມທະນາເພິ່ນ ເພິ່ນເຮັດເທົ່າໃດ. ຍອມຮັບວ່າເພິ່ນເຮັດ ຍອມຮັບ ສິນທຳແທ້ເນາະ ສິນທຳແທ້ ປົກກະຕິທຳແທ້ໃດ ບໍ່ ບໍ່ຄົດໂກງໄປທາງໃດ ບໍ່ ນັບແຕ່ເຂັມໆ ແກັບແຕ່ກີບໜຶ່ງ ປອມໃສ່ໂລດ ປອມໃສ່ໂລດ ປອມໃສ່ສຳເຮັດຂອງຕົວເອງ. ແທ້ຈິງເຮັດຂອງລວມໃນວັດເນາະ ລວມບ້ານເມືອງ ລວມແລ້ວ ເພິ່ນນີ້ບໍ່ໄດ້ໄປນຳດອກ ເຮັດໃຫ້ຈັກມີຊື່ນີ້ນະ ຈັກມີຊື່ມີສຽງ ຢາກທຳບຸນນີ້ນະ ຢາກເຮັດບຸນໄວ້ນີ້ນະ. ແມ່ນແຫຼະ ບັດເຮົາດັບຈິດໄປລະ ບຸນຕົວນັ້ນລະຊິໄປສົ່ງເຮົາ ເພິ່ນເວົ້າຫັ້ນນະ. ເພິ່ນວ່າໃຫ້ເຮັດບຸນ ເພິ່ນວ່າບຸນ ເພິ່ນປົກກະຕິທຳເທົ່າໃດ 10 ປີນີ້ໜຶ່ງ 10 ພັນສາ ເພິ່ນເຮັດແລ້ວກໍສ້າງ ນັບແຕ່ເງິນກີບໜຶ່ງ ເບິ່ງວ່ານີ້ ເຂົານັ້ນ ລັດຖະບານນີ້ກະບໍ່ທານຫຍັງກະນີ້ ປອມໃສ່ ມັນກໍໝົດຫຼາຍເດ້ ບໍ່ໄດ້ເອົາໄວ້ນະ ກໍໂຕວ່າຈະໄດ້ມັນຊື້ແລ້ວນະ ໄດ້ແລ້ວຊື້ແລ້ວ ຕັ້ງຈະເຮັດນະ ຍັງອັນມຸງ ໂອ້ ຍັງຫຼາຍ ຍັງຫຼາຍຢູ່ ລາວກໍໄດ້ ຍັງຫຼາຍ. ເອົາ ແຜ່ນຳມັນນີ້ພ້ອມເນາະ ແຜ່ນຳ FC ພີ່ນ້ອງ FC ພີ່ນ້ອງ ແລະ ອອກຕົນຍາດໂຍມເບິດທຸກຜູ້ທຸກຄົນ ທັງໃກ້ ຕ່າງປະເທດ ນອກປະເທດ ຖ້າຜູ້ໃດມີຈິດໃຈໃສສັດທາ ຖ້າຜູ້ໃດຢາກສ້າງບຸນທຳທານນະ ຍິນດີເດີ ຍິນດີນຳ ບໍ່ໄດ້ຕົກເຫຍເສຍຫາຍໄປໃສ ບໍ່ ຈົດຊື່ແລ້ວກໍອ່ານ ມາຫາເຮົານີ້ ສົມມຸດໂອນຂອງເຮົາ 500,000 ເຮົາກໍໄປມອບໃຫ້ຫຼວງພໍ່ສີທົນ 500,000 500,000 ນັ້ນແຫຼະ ເຮົາກໍບໍ່ໄດ້ຄິດຄ່າແລ່ນລົດທາງນັ້ນຈັ່ງຊີ້ດອກ ເພາະວ່າເຮົາກໍຢາກທຳບຸນຄືກັນ ທຳບຸນ ພີ່ນ້ອງເອີຍ ເນາະ ແຜ່ນ້ຳຈິດນ້ຳໃຈ ຢາກຊ່ອຍຫຼວງພໍ່ສີທົນເພິ່ນນີ້ເຮັດໃຫ້ແລ້ວປະຕູໂຂງ ແລ້ວ ເພິ່ນກໍໄດ້ ວັດໂພນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດເດີພີ່ນ້ອງເດີ ເນາະ ຖ້າບໍ່ເຊື່ອກໍມາເບິ່ງແທ້ ມາເບິ່ງໂລດ ຫຼວງພໍ່ສີທົນ ທາງເລກ 10 ເນາະ ຜູ້ໃດມີຈິດໃຈໃສສັດທາ ມີໃຈກຸສົນ ມີໃຈບຸນ ເຈົ້າ ອັນນັ້ນ ໃຜໜຶ້ງເຂົ້າໃຫ້ເຈົ້າກິນນີ້ ກໍຂີ້ລັນ ເອົາ ເລີ່ມຄ່ຳແລ້ວຄືບໍ່ມາຫາໜຶ້ງເຂົ້າ ບໍ່ ໜຶ້ງແລ້ວແຕ່ເຊົ້າ ໜຶ້ງເທື່ອໜຶ່ງແລ້ວກິນເບິດມື້ ມື້ອື່ນເຊົ້າຈັ່ງໜຶ້ງໃໝ່ ມື້ອື່ນເຊົ້າກໍບໍ່ໄດ້ໜຶ້ງ ເອົ້າ ມັນຍັງອຸ່ນຢູ່ ຍັງກິນໄດ້ຢູ່ ເວົ້າໄປທົ່ວ ມື້ອື່ນເຊົ້າ ເບິ່ງກໍຫາ ເບິ່ງເນາະ ເອົາໄປ ກໍມັນຍັງເປັນເຂົ້າເຢັນໜຽວ ມັນອຸ່ນບໍ່ໄດ້ ຊິປະກໍຊິໄດ້ກິນແລ້ວ ໜຶ້ງ ເທື່ອໜຶ່ງກຸ້ມສອງມື້ແມ່ນບໍ່ນີ້? ບໍ່ ລາງເທື່ອກໍໜຶ້ງແຕ່ 3 ໂມງ ລົງແຕ່ 3 ໂມງ ມັນກໍເຢັນ ມັນກໍບໍ່ໄດ້ໜຶ້ງເລີຍ ມື້ເຊົ້າມັນກໍຈະສວາຍ ເວົ້າໄປເຈົ້າກໍໄດ້ ພໍກິນໄດ້ ພໍກິນໄດ້ແລ້ວກິນ ຕອນແລງຈະບໍ່ໄດ້ໜຶ້ງດອກ ໄດ້ໜຶ້ງກໍເຊົ້າລະ ກໍແລ້ວ ແລ້ວມາແລງ ລາງເທື່ອກໍອຸ່ນເຂົ້າເຢັນນັ້ນແຫຼະ ມື້ວານນີ້ຍັງເປັນເຂົ້າເຢັນ ອຸ່ນ ກິນກໍບໍ່ໄດ້ມີຜູ້ໃດກິນ ແລ້ວລົງໄປວັດ ເພິ່ນເອົາກ້ວຍເອົາເຂົ້າຕົ້ມໃຫ້ກິນ ໄປແລ້ວໄປຊະ ຄາບນັ້ນ ຜູ້ດຽວເນາະ ຕອນແລງບັດກິນເຂົ້າຕົ້ມເຂົ້າເຕັມໄປ ເທື່ອກິນຂະໜົມຂະເໜົມໄປ ຢ່າເສຍ ເປັນເຂົ້າເຢັນບາດນີ້ ໜຶ້ງຫຼາຍນະ ນັ້ນເນາະ ເຂົາໜຶ້ງທີລະໜ້ອຍ ໜຶ້ງນະ ໜຶ້ງເທື່ອລະຖ້ວຍ ແລ້ວເອົາເຂົ້າເຢັນຕື່ມນຳເດ້ ມັນເປັນເຂົ້າເຢັນແລ້ວມັນຊິກິນບໍ່ໄດ້ ໄອ້ນ້ຳປາກໍຫາກເອົາອອກມາກິນບໍ່ທັນແກ່ຊ້ຳ ຫາກເອົາອອກມາບໍ່ທັນແກ່ຊ້ຳ ຊື້ມາ 2 ທິດລະ ເບິດລະບໍ່ ໄຂ່ມີປາ ຍັງ ຍັງ ພໍໄດ້ກິນເນາະ ພໍໄດ້ກິນຢູ່ ຢາກກິນ ກິນເທື່ອລະໜ່ວຍສອງໜ່ວຍ ເທື່ອກິນດັນມາ ມັນຢາກມັນກິນ ມັນບໍ່ກິນຊະ ກິນນຳຫວຽດຫັ້ນ ມານອນພີ້ ຄົນຄືເຫັນຄົນຈັດງານ ຈັດງານຫຍັງນະ ຍັງແລ້ວບາງຄົນຕາຍ ຄົນຕາຍບໍ່? ບອກເຂົາໄປຖິ້ມວານນີ້ເດ້ ມາແລງນີ້ກໍໄປງານນີ້ ໂອ້ ເຂົາໄປຖິ້ມ ໄປຖິ້ມວານ ຄົນຕາຍເນາະ ຂ້ອຍລະວ່າງານຫຍັງ ວ່າງານດອງງານຫຍັງ ບໍ່ແມ່ນເນາະ ເຫັນໂຕະເຕັ້ນນະ ຕັ້ງ ຄົນຕາຍເຂົາກາຍໄປຫັ້ນ ກາຍໜ້າເຮືອນເຈົ້ານີ້ບໍ່? ກາຍໄປຫັ້ນ ກາຍນະ ເຈົ້າບໍ່ຢ້ານບໍ່ບາດນີ້ ກາຍໜ້າເຮືອນເຈົ້າ? ບໍ່ໄດ້ຊື່ເດ້ ເຂົານອນໄມ້ເອົາຕູ້ຕຶ້ງໄປກໍແລ້ວ ເຂົາເຮັດໄດ້ ໃຊ້ລົດໄຖບໍ່ ຫຼືຫາມ? ໃຊ້ລົດໄຖ ໃຊ້ລົດໄຖແກ່ໄປເລີຍ ໃຊ້ລົດໄຖແກ່ໄປເລີຍ ຄັນສົມມຸດລົດຮຸນໄດນີ້ໄປໄດ້ບໍ່? ໄດ້ ລົດຮຸນໄດກໍໄດ້ ເຂົາບໍ່ເອົາ ຈ້າງລົດນີ້ກໍແພງອີກ ເອົາລົດໄຖຕົວເອງຊະ ເອົາລົດໄຖ. ໄປເຂົາກໍແວ່ເຂົ້າມາກໍມີແຫຼະເນາະ. ມີບໍ່ພວກແວ່ມາຫຼິ້ນນຳຢູ່? ຫຼາຍແລ້ວ ອັນ ພວກໄປຫາໄມ້ຫຼາຍລຳ ບັດຂາກັບມານອນຢູ່ນີ້ ບໍ່ຜ່ານເມືອພຸ້ນວ່າມັນໄກ ນອນຖ້າເຂົາຢູ່ນີ້. ພວກນັ້ນເອົາຂອນມາຮອດພີ້ເຂົາກໍໄປ. ເອີ ເຂົາມາເຕັມຢູ່ໃນເຮືອນເຈົ້ານີ້. ມາເຕັມຢູ່ທາງນອກທາງໃນເຕັມ. ອໍ ເຂົາມາສັງເກດ. ມາສັງເກດມາເບິ່ງ ສັງເກດມາເບິ່ງ ເຂົາຖາມຊ່າງໃດເຮັດ ເຂົາຊ່າງບອດ ແລ້ວບອກໃຫ້ຊ່າງບອດ ບໍ່ໄດ້ຫົວໄດ້ຍ້ອຍ ບອກວ່າບໍ່ແລ້ວ ບໍ່ໄດ້ຫົວໄດ້ຫຍັງແລ້ວ. ບໍ່ໄດ້ຫົວໄດ້ຫຍັງ ຫ້ອງນ້ຳກໍມີເນາະ ບໍ່ມີ ນ້ຳກໍມີ ບໍ່ມີ ນ້ຳກໍມີ ມີເບິດແລ້ວ. ໄຟເດ້ ໄຟກໍມີ ພໍໄດ້ໃຕ້ແລ້ວ. ບໍ່ເຖິງຂັ້ນພໍໄດ້ອັນຊັອດຫຼິ້ນ. ເອີ ພໍໄດ້ໃຕ້. ເປັນແລ້ວ ຢູ່ໄດ້ລະຊ່ຳໃນຊີວິດເນາະ. ຢູ່ໄປນີ້ແຫຼະ ລາວຫາກະໂຊນີ້ແຫຼະ ເຖົ້າຕາຍແລ້ວ ຍັງສອງຄົນຢູ່ນີ້. ໂຊອັນໃດ? ໃຜແດ່? ຕາອຸ່ນເດ້ ລຳແກ້ວ. ແມ່ຕຸທາລະ ສາທຸບຸນລາວເນາະ. ຍັງຊ່ຳເກົ່າລະ ຊ່ຳເກົ່າລະ. ເອີ ຜູ້ໂຊນຳຫຼັງໄປກ່ອນລາວ ຜູ້ໂຊນຳຫຼັງໄປເບິດ ລາວລະບໍ່ໂຊຈັກເທື່ອ. ຊ່ຳນັ້ນ. ເອີ ບຸນ ເຖົ້າແຮງລະ. ນັ້ນແຫຼະບຸນ ຕຸທາເອື້ອຍຕີກໍໄດ້. ແລ້ວທ່ານສີທົນເພິ່ນໂທຫາເຈົ້າມື້ໃດ? ເພິ່ນບໍ່ໄດ້ໂທ ເພິ່ນອັນແຊັດສົ່ງສຽງບອກໃຫ້ແຕ່ ໃຫ້ອັນມາຖ່າຍອອກອາກາດແດ່ເດີ ວ່າເທື່ອມີຜູ້ຢາກຊ່ອຍ. ແລ້ວຂ້ອຍກໍຍັງບໍ່ໄດ້ເຂົ້າໄປຢູ່. ມີເວລາກ່ອນເນາະ. ເພິ່ນມາກໍເອົາຂ້ອຍເຂົ້າໄປນຳ. ເຈົ້າຈະເຂົ້າໄປບໍ່? ເຂົ້າໄປ ໃຫ້ເພິ່ນເຮັດແລ້ວກ່ອນ ໃຫ້ເພິ່ນໃສ່ຂ້າວໃສ່ຊິໂລແລ້ວກ່ອນ ຈັ່ງເຂົ້າໄປ. ເພິ່ນກຳລັງໃສ່ຂ້າວເນາະ. ໂອ້ ຄ່ຳແລ້ວບາດນີ້ ລຸງໝໍ. ເຈົ້າມາລະ ຍາມແລ້ງນີ້ ຖັງນີ້ເວົ້າໄດ້ ຄັນນັ້ນມີຈັກສອງສາມຄົນ ຫຼານເຈົ້ານະ ພວກເຂີຍ ໃຫ້ເຂົາມາມ້າງລົງມາຕັ້ງໄວ້ຢູ່ນອກຢູ່ໃນ ບໍ່ຕາກແດດ. ຍາມຝົນຈັ່ງໂຈມຂຶ້ນ ຖັງນີ້ນະ. ອັດໄວ້ໄດ້ບໍ່? ອັດໄວ້ ເຂົາຈະມາແຕກເນາະ. ຢ້ານມັນຖືກແດດແລ້ວມັນດອກ. ເອີ ຄັນເອົາເຂົ້າມາປົກໄວ້ຢູ່ໃນນີ້ບໍ່ມີດອກ ຖ້າໃຊ້ແຕ່ຍາມຝົນນະ. ເອີໆ ໄດ້ ບໍ່ເປັນຫຍັງ. ຄັນສົມມຸດວ່ານະ ມັນຄືບໍ່ໄດ້ໜັກປານໃດເນາະ. ມັນຊິໜັກ ມັນເບົາເດ້. ຢ່າງໃຫ້ກະຖັງ ແບບກະຖັງແລ້ວມັນຊິໜັກບໍ່? ຫາມສອງຄົນກໍສຳບາຍ ຂ້ອຍຫາມກໍເບົາອີກ. ມື້ໄປຊື້ກໍໄດ້. ກໍມາເກັບເງິນນີ້ ເກັບກໍໄດ້ ບໍ່ມີເງິນດອກ. ເອີ ມັນເກັບໄວ້ແຖວນີ້ແຫຼະ ຕັ້ງໄວ້ບໍ່ໃຫ້ມັນຖືກແດດຊີ້ນະ. ເຂົານີ້ກໍເຮົາມີຄອບຄົວແລ້ວ ເຂົາກໍເກັບໄດ້ເນາະ. ຮະ? ເຮົາມີຄອບຄົວແລ້ວກໍເກັບໄດ້ບໍ່? ອັນໃດ? ເປັນຄົນດູຄົນແດງນີ້ແລ້ວ ເຮົາມີຄອບຄົວແລ້ວ ມີເຮືອນມີຊານແລ້ວ ເຂົາເກັບ ເຂົາເວົ້າ ເຂົາບອກ ເຂົາເວົ້າເຊົ້າ ເຂົາເກັບຫຍັງ? ບໍ່ມີເງິນ ເກັບເງິນ ເງິນປະກັນໄພນັ້ນບໍ່? ແມ່ນແລ້ວ ເຮົາມີຄອບຄົວ ມີເຮືອນ ມີກະຈັກ ເຂົາມີ ຈະມີຄອບຄົວແລ້ວ. ເຈົ້າ ເຂົາມາເກັບນຳເຈົ້າບໍ່? ເຂົາບອກ ໃຫ້ເຂົາເທົ່າໃດນະ? ຈັກ ເຂົາບໍ່ທັນຖາມ ບໍ່ທັນຖາມເຂົາ ເຂົາວ່າເຈົ້າມີຄອບຄົວເຕັມໄວ້ໂລດວ່າ ເຈົ້າ ເຂົາເກັບໄດ້ຊັ້ນນະ ເວົ້າຊ່ຳນັ້ນຮູ້ເບີແລ້ວ ຂ້ອຍກໍເລີຍຕອບຢູ່ ເກັບນະ ເຮົາບໍ່ທັນມີຄອບຄົວ ບໍ່ມີເດ້ ເຂົາມີເຮືອນເດ້ ເຂົາເປັນເຮືອນຫຼັງໜຶ່ງກໍຄອບຄົວເຈົ້າເຂົາ. ກໍດີແລ້ວ ຄັນເຂົາມາເກັບບັດເຮົາ ໝູ່ເກັບເນາະ ເບິດບຸນຈັ່ງໝູ່ກໍເກັບມາເສຍໃຫ້ເຈົ້າ. ເອີ ແນວນັ້ນແຫຼະ ຂ້ອຍເພິ່ນບໍ່ມີເງິນ ຂ້ອຍຍັງບໍ່ມີເງິນ ບໍ່ເກີນ 20 ເທົ່ານັ້ນແລ້ວ. 20 ຄືວ່າເກີນ 20 ພັນ ເທົ່ານັ້ນແຫຼະ ເກີນ 20 ພັນ. ຕົວໃດເຂົາເອົາບຸນໄດ້ນີ້? ບຸນຫຍັງ? ບຸນກອງເຂົ້າໃນບ້ານ ເຂົາຈະເອົາກ່ອນຕົວນັ້ນ. ວັນທີເທົ່າໃດລະ? ຈັກ ມື້ອື່ນເຂົາກໍສົ່ງກັນ ບໍ່ໄດ້ເບິ່ງໃດ. ເອົາ ໃກ້ແລ້ວເນາະ. ໃກ້ແລ້ວ. ຄັນວ່າເອົາບຸນນີ້ ກຽມເດີ ຊີ້ນຊິມາກິນຢູ່ນີ້. ໂອ້ຍ ຄືຊິເອົາເງິນໃສເດ້ວ່າ ເອົາເງິນໃສເດ້. ເອົາ ກໍຂໍນຳເພິ່ນພຸ້ນແລ້ວ ບໍ່ໄດ້ກໍຂໍຊື້ຊີ້ນໃຫ້ໝູ່ກິນບຸນນີ້. ຍັງວ່ານີ້ແລ້ວ ເຮັດຫຍັງຍັງບໍ່ເປັນນີ້ເນາະ. ເອີໆໆ. ຈະໄດ້ບຸນໄດ໋ນີ້. ນີ້ເຂົາເອົາໃສ່ນີ້ກໍນັ້ນ ເຮົາມີຄອບຄົວແລ້ວ ເຂົາເກັບເນາະ. ໂອ້ຍ ຄັກແລ້ວຫຼືບໍ່? ເຈົ້າມາລັດເມຍເຈົ້າເນາະ. ຂ້ອຍບໍ່ຮູ້ຊ້ຳວ່າລາວມານະ. ຂ້ອຍມາແລ້ວຈັ່ງເຫັນ. ໄດ້ຍິນຊາວແຕງອ່ອນເວົ້າເມຍຂ້ອຍມາຂາຍເຄື່ອງ. ເອົ້າ ຂາຍໃນເຮືອນເມຍຂ້ອຍຫັ້ນ. ເຮືອນເມຍເກົ່າເຈົ້າບໍ່ນະ? ເອົາ ໝ່ອງລາວໄປກາງຂາຍເຄື່ອງຫັ້ນໃດ໋. ໂອ້ ເຈົ້າບໍ່ເຮັດໃຫ້ຈັ່ງເຫັນນະ. ຮະ? ເຈົ້າໄປເບິ່ງບໍ່? ບໍ່ ຂ້ອຍຢູ່ໃນວັດນີ້ແຫຼະ ຂ້ອຍຄອຍເບິ່ງ ຂ້ອຍໄປ ຂ້ອຍວ່າເຂົາມາຂາຍເຄື່ອງ ຂ້ອຍກໍບໍ່ໄດ້ເຈົ້າວ່າເມຍເຈົ້າ. ມັນໄປຈອບເມຍນະມາ. ບໍ່ ຂ້ອຍບໍ່ໄດ້ໄປ ຂ້ອຍຢູ່ໃນວັດນີ້ ເຂົາເວົ້າສູ່ຟັງ. ຢູ່ບ່ອນ ເຈົ້າເຫັນວ່າເມຍຂ້ອຍໄປຫັ້ນ ເຈົ້າກໍເຫັນແລ້ວ ເຈົ້າເຫັນແລ້ວແຫຼະ ເບິ່ງ ເຫັນ ຊັ້ນຂ້ອຍອັນນັ້ນລະໄດ້ລຸງໝໍເອີຍ. ຂ້ອຍຊິໄດ້ຈົບຄລິບລົງໃນຄ່ຳລະ. ໂອ້ ສຳບາຍລຸງໝໍເນາະ ຢູ່ເຮືອນໂຕເອງບັດນີ້. ສຳບາຍແຫຼະ ບໍ່ໄດ້ໄປທາງໃດ ຢູ່ທາງໃດ ນັ້ນແຫຼະ ກໍແມ່ນຢູ່ນັ້ນນີ້ນະ ວ່ານັ້ນ. ຢາກນອນລະແມ່ນນອນ ນອນ ຢາກນັ່ງລະນັ່ງ ນັ່ງ ຢາກຍ່າງ ມັນໜາວ ມັນໜາວລະເຂົ້ານອນໃນ ມັນຮ້ອນອອກມານອນນອກ. ອໍ ກາງເວັນນະອອກມານອນນີ້ແຫຼະ ນີ້ບ່ອນນອນ ນອນ. ໄປໃສ ໄປໃສ ໄປໃດກໍບໍ່ໄດ້ ເຮັດຫຍັງກໍບໍ່ເປັນເລີຍ. ເປັນອີ່ຫຼີ ເຂົາວ່າເນາະ ເອົາໄມ້ໃສ່ໃນນີ້ ເຂົາບາງຄົນຢ້ານມັນຫຼຸດປຸດໄປໄດ໋ ເພິ່ນວ່າ ແທ້ຈິງມັນຊິໄປ ແມ່ນແຫຼະ ນີ້ເອົາເບິ່ງນະ ເຫຼັກກະປູເພິ່ນຢູ່ໃນພື້ນ ແມ່ນ ຫຼາມໆຢູ່ ແໜ້ນຕຶງເລີຍນະ. ຊ່າງວຽງຄັບ ເນາະລຸງໝໍ. ເຂົາມາເຕັມທີ່ ເຂົາຫຼຽວເບິ່ງໄວ້ ອ່ານເຂົາຮ້ອງແຊວໆ ແຊວໂພດ. ຫຼຽວເບິ່ງເຈົ້າບໍ່? ທ່ານໝໍເຮັດຫຍັງ ທ່ານໝໍ ເພິ່ນວ່າເຮັດຫຍັງທ່ານໝໍ ແລ້ວຮ້ອງໃສ່ແລ້ວວ່າ ດຽວນີ້ ຄ້ານເວົ້ານຳແລ້ວວ່າ ທ່ານໝໍ. ເຮັດຫຍັງ ເຂົາວ່າເຮັດຫຍັງ ຢູ່ໄປໃສບໍ່ໄດ້ແລ້ວ. ບາງຄົນວ່າໄດ້ເຮືອນງາມແທ້ເນາະ ນອນມ່ວນບໍ່ ບາງຄົນວ່ານອນຫຼັບບໍ່ ຫຼັບ ບໍ່ໄດ້ຝັນເລກເດັດຫຍັງບໍ່? 3 ປີເນາະ ບໍ່ໄດ້ຝັນຫຍັງ ບໍ່ມີຫຍັງ. ກໍໆແກກໆ ບໍ່ມີ. ສອງກອກນັ້ນມັນ ຖອຍໄດ້ ຢາສູບຢາບໍ່ເຈົ້າ? ຖອຍ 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 ເນຍ ໜຸ່ມລັນບໍ່ສູບ? ມັນແພ້ເສັ້ນ. ເອີຍ ໜູວ່າຢາແມ່ລາວສູບຢາແກ້ເສັ້ນໄດ້ລາວ. ແລ້ວຖອຍ ຖອຍແລ້ວ. ຄ່ຳລົງແລງແລ້ວບາດນີ້ພີ່ນ້ອງເອີຍ ທາງເຮົາກໍໄດ້ ໂອ້ ລົດເຮົາຈອດໄວ້ຢູ່ນີ້ ຂີ່ມາແລ້ວ ມາຢ້ຽມເພິ່ນ ມານີ້ ໃຜຂຸດຮາກຢາຊະນີ້ ວາງໃນຮ້ານເຈົ້ານີ້ ຫຼວງພໍ່ສີທົນ. ໂອ້ ໂອ້ ເປັນຕາຊິໃຫຍ່ຢູ່ ກົກໝາກຫຸ່ງຕົ້ນນີ້ ເພາະວ່າມັນໃກ້ນ້ຳເນາະ. ຫົດນ້ຳຢູ່ໃນຕາມເສັ້ນຕົ້ນນີ້ ຫົດຢູ່ໃນໝາກຫຸ່ງຊຸ່ມ. ມັນກໍຕ້ອງໄດ້ກິນຄັນແບບນີ້. ໂອ້ ເຂົາຖັງມັນຈະໄດ້ຍ້າຍນະ. ຢ່າໂຈມໄປຕັ້ງໄວ້ວາງມັນບໍ່ແດດ ຖັງເລີຍ ມາໄວ້ໃນ ແລ້ວເຖິງຂວບຝົນມາເຮົາກໍ ເອົາອອກເນາະ. ແມ່ນ ສີ່ຄົນກໍໄດ້ເນາະ. ສີ່ ພຽງສອງຄົນ ໄປຫາມກໍເບົາອີ່ຫຼີ ຍັງສຳບາຍ ຢ້ານມັນດອກກອບຫັ້ນແຫຼະ ເວລາມັນຕາກແດດເນາະ. ເອົາ ຄັນຊັ້ນຂ້ອຍເມືອເດີລຸງໝໍເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ ນອນຫຼັບຝັນດີ. ໂດຍ. ເຈົ້າກໍໄດ້ ຝັນເອົາເລກແລ້ວບອກຂ້ອຍນຳແດ່. ໂດຍ ໂດຍ ໂດຍ. ແມ່ນຊິບໍ່ບອກກັນ ມັນອອກບໍ່ພັນນະ. ຫົກໂຕພໍໄດ້ເງິນ ຂ້ອຍກໍໄດ້ມາຜ່ອນລົດຜ່ອນລາງນີ້. ມັນອອກບໍ່ນອນ ທີ່ບໍ່ນອນ ນອນແລ້ວບໍ່ຝັນຫຍັງ. ນອນແລ້ວບໍ່ຝັນຫຍັງ. ແລ້ວແບບນັ້ນເນາະ. ບໍ່ຝັນເຫັນດຽວ ນອນຫຼັບຈົມຄັກແທ້. ບໍ່ຝັນອີຫຍັງເລີຍ ນອນຫຼັບນອນຈົມຄັກອີ່ຫຼີ. ໄຂ້ກໍດີ ເຊົາໄວໆເດີ. ໂດຍ ໂດຍ ໂດຍ. ໂອເຄ ບໍ່ສະບາຍ. ສະບາຍດີ. ສະບາຍດີ. ໂອເຄ ພີ່ນ້ອງເອີຍ ຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ຄືເກົ່າແດ່ເດີ ພີ່ນ້ອງເດີ.